ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າເດີເຈົ້າເດີ. ອັນນີ້ແມ່ນຕູ້ລຸ້ນ 176 ໜ່ວຍ ເກຣດເອ ເຕັມສະເປັກເຈົ້າ. ຢູ່ທາງຂ້າງແມ່ນຕູ້ລຸ້ນນ້ອຍເດີເຈົ້າເດີ, ເປັນຕູ້ລຸ້ນບໍ່ມີລະບົບສ້າງຄວາມຊຸ່ມເຈົ້າເນາະ, ເປັນຕູ້ລຸ້ນ 36 ໜ່ວຍ ຢູ່ອາລີຟາມກໍເຮັດໄດ້ເດີເຈົ້າເດີ. ໂຕນີ້ມັນຈະມີໂຕພິກໄຂ່ ມີຕັດອຸນຫະພູມ ແລ້ວກໍດູດອາກາດສ່ວນເກີນຢູ່ຂ້າງຂວາມືເດີເຈົ້າເດີ, ໂຕສີສະກິດ ສະກອດສີແດງຕິດຢູ່ນີ້ເຈົ້າເນາະ. ສ່ວນວ່າໂຕນີ້ເປັນລຸ້ນລະບົບອໍໂຕ້ແບບຟູອອບຊັນເຈົ້າ, ຄົບສີ່ຢ່າງເຈົ້າເນາະ. ໂຕນີ້ມັນຈະມີແຕ່ພິກໄຂ່ ຕັດອຸນຫະພູມ ດູດອາກາດເຈົ້າ ຢູ່ເບື້ອງຂວາມືຫັ້ນ. ສ່ວນວ່າໂຕໃຫຍ່ນີ້ແມ່ນຄົບຟັງຊັນເລີຍເຈົ້າເນາະ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາ, ແຕ່ສຳລັບອາລີຟາມແນະນຳໃຫ້ເອົາລະບົບອໍໂຕ້ໝົດເຄື່ອງ, ອາດຈະມີລາຄາແດ່ໜ້ອຍໜຶ່ງ, ແຕ່ສິ່ງທີ່ໄດ້ມາກໍຄືມັນທຳງານແທນເຮົາທຸກຢ່າງເຈົ້າເນາະ, ພິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມເຈົ້າເນາະ. ມັນຈະຊ່ວຍເຮົາໄດ້ຫຼາຍໃນການເບິ່ງແຍງໄຂ່ເຈົ້າເນາະ, ຈະແຕກຕ່າງຈາກເບື້ອງຂວາມືເຈົ້າ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາ, ມີຫຼາກຫຼາຍແບບໃຫ້ເລືອກເດີເຈົ້າເດີ, ແລະໃຫ້ຄຳປຶກສາການໃຊ້ງານຕະຫຼອດອາຍຸການໃຊ້ງານ. ແລະທີ່ສຳຄັນ ຕູ້ຟັກໄຂ່ຂອງອາລີຟາມ ນະ ປັດຈຸບັນນີ້ມັນຖືກທີ່ສຸດໃນທ້ອງຕະຫຼາດເດີເຈົ້າເດີ. ສະເປັກຕໍ່ສະເປັກຂອງເຮົານີ້ແມ່ນກິນຂາດເນາະ, ເວົ້າເລື່ອງລາຄາເຈົ້າເນາະ. ຖ້າເອົາສະເປັກກັບສະເປັກເຄື່ອງມາໃສ່ກັນ, ເພາະວ່າຕູ້ຟັກໄຂ່ຂອງເຮົານີ້ ຄັນລຸ້ນທັອບນີ້ ເຮົາໃສ່ພັດລົມຮາຕາລິເນາະ, ແລ້ວກະຖັງພົ່ນໝອກແບບເປັນຖັງສະເພາະຂອງມັນເລີຍເຈົ້າ. ສຳລັບໂຄງພິກໄຂ່ ແມ່ນໂຄງພິກໄຂ່ເປັນໂລເດີເຈົ້າເດີ, ເຮັດດ້ວຍໂລເຈົ້າ.